ະບາຍດີ, ມື້ນີ້ມີໂປຣໂມຊັນດີໆຈາກ Capital Bear ມານຳສະເໜີເນາະ. ໂປຣໂມຊັນນັ້ນກໍຄືການແຈກໂບນັດ 500% ແລະກະການແຈກສະຄຣິບ Cross Band Tactic ເນາະ ຊຶ່ງໃຊ້ງານງ່າຍ, ສັນຍານ Force ໜ້ອຍ, ເໝາະກັບນັກເທຣດທຸກຄົນເນາະ, ສາມາດເທຣດໄດ້ທັງດິຈິຕອລ ແລະກະໄບນາຣີເນາະ, ແລະກະລູກຄ້າເກົ່າ ແລະລູກຄ້າໃໝ່ ແລະກະລູກຄ້າຈາກປະເທດລາວເຮົາກະສາມາດໃຊ້ໄດ້ເນາະ. ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຮົາຈະມາຕິດຕາມພ້ອມກັນເລີຍເນາະ. ເຊິ່ງເຮົາຈະມາເລີ່ມຕົ້ນທີ່ການແຈກໂບນັດ 500% ເນາະ. ເຊິ່ງເງື່ອນໄຂນັ້ນກໍຄື ເຕີມ 100 ຫຼຽນນີ້ແມ່ນຈະໄດ້ຮັບ 500% ເນາະ. ແລ້ວກະເຕີມ 50 ຫຼຽນຈະໄດ້ຮັບ 100%, ເຕີມ 20 ຫຼຽນຈະໄດ້ຮັບ 50% ເນາະ. ເຊິ່ງລະຫັດລັບນັ້ນກໍຄື CC500 ເນາະ. ໂອເຄ ເຮົາມາເລີ່ມຕົ້ນກັນເລີຍເນາະ. ດຽວເຮົາຈະລອງເຕີມເບິ່ງສັກ 20 ຫຼຽນເນາະ. ເຮົາຈະຝາກຜ່ານ Mastercard ເນາະ. ຢ່າລືມເນາະ ສຳລັບເງື່ອນໄຂການຮັບສະຄຣິບນັ້ນ ແມ່ນຈະຕ້ອງເຕີມຂັ້ນຕ່ຳຢ່າງໜ້ອຍແມ່ນ 30 ຫຼຽນຂຶ້ນໄປເນາະ ຈຶ່ງຈະໄດ້ຮັບສະຄຣິບ Cross Band Tactic ແລະເພິ່ນຈະສົ່ງມາທາງອີເມວເນາະ. ໂອເຄ ເຮົາໃສ່ລະຫັດໄປເລີຍເນາະ CC500 ເນາະ. ໂອເຄ ຫຼັງຈາກໃສ່ລະຫັດ CC500 ແມ່ນເຮົາກົດ Apply ເນາະ. ຮຽບຮ້ອຍແລ້ວກະກົດຝາກໄປເລີຍເນາະ. ສຳລັບສະຄຣິບທີ່ເຮົາຈະໄດ້ຮັບນີ້ແມ່ນຈະແບບນີ້ເນາະ. ນີ້ເປັນ Cross Band Tactic ເນາະ. ຢ່າລືມເນາະ ສຳລັບໃຜຢາກໄດ້ນີ້ແມ່ນຕ້ອງເຕີມຂັ້ນຕ່ຳນີ້ແມ່ນ 30 ຫຼຽນເນາະ. ເຊິ່ງສະຄຣິບໂຕນີ້ມີການແຈ້ງເຕືອນທີ່ຜິດພາດໜ້ອຍທີ່ສຸດເນາະ ແລະກະຫຼັກການໃຊ້ງານແມ່ນມັນຈະມີເປັນສັນຍະລັກບອກເຮົາເປັນແບບນີ້ເນາະ, ບອກ Sell ແລ້ວກະບອກ Buy. ຖ້າມັນບອກ Buy ແມ່ນໃຫ້ເຮົາກະກົດ Buy ເນາະ, ກົດຂຶ້ນ. ຖ້າບອກ Sell ກະກົດລົງເນາະ. ປະມານນີ້ເນາະ, ແຕ່ຢ່າລືມເນາະ ບໍ່ມີເທັກນິກໃດແນ່ນອນ 100% ເນາະ, ສະນັ້ນຕ້ອງຮັບຄວາມສ່ຽງໃຫ້ໄດ້ເນາະ. ແລ້ວກະສະຄຣິບໂຕນີ້ເໝາະສຳລັບມືໃໝ່ ແລ້ວກະເທຣດເດີທີ່ມີປະສົບການລະດັບໜຶ່ງເນາະ, ເຊິ່ງສາມາດໃຊ້ໃນການຊ່ວຍໃນການຕັດສິນໃຈອອກອໍເດີໃຫ້ງ່າຍຂຶ້ນເນາະ. ເຊິ່ງດຽວເຮົາຈະມາລອງເທຣດໃຫ້ເບິ່ງຈັກສອງສາມໄມ້ເນາະ. ເພື່ອປ້ອງກັນຄລິບຍາວເກີນໄປເນາະ, ໃນລະຫວ່າງທີ່ລໍນີ້ເນາະ ເຮົາຈະຕັດໄປຊ່ວງທີ່ເກີດສັນຍານເຕືອນ ແລ້ວຮອດຈຸດເຂົ້າເລີຍເນາະ. ລະຫວ່າງການລໍຈຸດເຂົ້າ ດຽວເຮົາຈະມາບອກສິ່ງດີໆອີກເນາະ ຈາກ Capital Bear ຄືເດືອນນີ້ນີ້ເພິ່ນໄດ້ຂະຫຍາຍເວລາການແຈກໂບນັດ 500% ເພີ່ມຂຶ້ນອີກ 1 ເດືອນເນາະ, ແລ້ວກະພ້ອມກັບການຮັບສະຄຣິບຕົວໃໝ່ລ່າສຸດຂອງ Capital Bear ເນາະ, ເປັນສະຄຣິບທີ່ໃຊ້ງານງ່າຍ ເໝາະສຳລັບນັກເທຣດທຸກຄົນ, ຊ່ວຍໃນການຕັດສິນໃຈໄດ້ງ່າຍຂຶ້ນ, ສັນຍານການຜິດພາດໜ້ອຍເນາະ, ແລ້ວກະສາມາດເທຣດໄດ້ທັງດິຈິຕອລ ແລ້ວກະໄບນາຣີເນາະ. ນອກນີ້ເພິ່ນຍັງມີການໄລຟ໌ທຸກໆວັນຈັນ, ພຸດ ແລ້ວກະວັນສຸກເນາະ, ເວລາ 3 ໂມງຫາ 4 ໂມງເຄິ່ງເນາະ, ສາມາດໄປຕິດຕາມເບິ່ງໄດ້ ເພື່ອທີ່ຈະບໍ່ພາດສິ່ງດີໆຈາກ Capital Bear ເນາະ. ແລ້ວກະເດືອນນີ້ເພິ່ນຍັງມີກິດຈະກຳ Trade to Win ເນາະ, ກິດຈະກຳເຂັມປິດສະໜາ Find My Word ເນາະ, ໂດຍຕິດຕາມໄດ້ໃນຊ່ວງເວລາທີ່ເພິ່ນໄລຟ໌ ຢ່າງທີ່ບອກເນາະ, ຈັນ ພຸດ ສຸກ ແລ້ວກະເວລາ 3 ໂມງຫາ 4 ໂມງເຄິ່ງເນາະ, ສາມາດໄປຕິດຕາມເບິ່ງໄດ້ເນາະ. ນອກຈາກການແຈກໂບນັດ 500% ແລ້ວກະການແຈກສະຄຣິບເນາະ, ເພິ່ນຍັງມີຫຼາຍກິດຈະກຳຕ່າງໆເນາະ, ເປັນຕົ້ນແມ່ນມີໂອກາດລຸ້ນໄປທ່ຽວຕ່າງປະເທດນຳອີກເນາະ. ະທີ່ສຳຄັນລູກຄ້າລາວເຮົາກະມີໂອກາດລຸ້ນຄືກັນເນາະ. ສາມາດໄປຕິດຕາມທີ່ເພຈຂອງເພິ່ນໄດ້ເນາະ Capital Bear Thailand ເນາະ. ໂອເຄ ດຽວເຮົາລໍຈຸດເຂົ້າກັນຕໍ່ເນາະ. ໂອເຄ ບອກບາຍແລ້ວເນາະ ເຮົາກົດບາຍເລີຍເນາະ. ສັນຍານມາແລ້ວ ລໍເບິ່ງເນາະ ວ່າຈະໄຫວບໍ່. ດີແທ້ແມ່ນໃຫ້ເທຣດໃນວັນທຳມະດາເນາະ ເພາະວ່າກຣາຟມັນຈະບໍ່ຜັນຜວນປານໃດ ແບບຄື OTC OTC ມັນຈະມີໂອກາດພາດຫຼາຍເນາະ. ເມື່ອກີ້ລືມເບິ່ງຈຳນວນເງິນເນາະ ວ່າຈະເທຣດ 1 ຫຼຽນ ແຕ່ມັນເປັນສອງເນາະ. ໂອເຄ ບໍ່ເປັນຫຍັງເນາະ ຖືວ່າໄມ້ນີ້ພາດໄປເນາະ. ຢ່າງທີ່ບອກເນາະ ບໍ່ມີເທັກນິກໃດແນ່ນອນ 100% ເນາະ. ເພາະສະນັ້ນ ບໍ່ຕ້ອງເທຣດໄມ້ໃຫຍ່ເນາະ ເທຣດໄມ້ນ້ອຍໆໄວ້. ດຽວ ມື້ນີ້ເປັນ OTC ເນາະ ຈະສ່ຽງໆແດ່. ລໍສັນຍານຖັດໄປເນາະ. ຕ້ອງເບິ່ງດີໆເນາະ ເປັນບິດນີ້ແມ່ນເທຣດ 5 ວິເນາະ ເຮົາຈະເລືອກເປັນໄບນາຣີເນາະ ໄບນາຣີອອບຊັນ ໜຶ່ງ ຕ້ອງເບິ່ງດີໆເນາະ. ສຳລັບ Capital Bear ນີ້ ມັນຈະມີເທຣດ 5 ວິນຳເນາະ ເຮົາຕ້ອງເລືອກເປັນໄບນາຣີເນາະ. ໂອ້ ເມື່ອກີ້ມາບໍ່ທັນເນາະ ອັນນີ້ເຊວ. ລອງເບິ່ງວ່າທຶນເຮົາ 20 ຫຼຽນ ບວກໂບນັດອີກ 10 ຫຼຽນເນາະ ເທຣດມື້ນີ້ ໂດຍການໃຊ້ເທັກນິກຄອດແບນ ຈະໄດ້ກຳໄລບໍ່ ຫຼືວ່າຂາດທຶນເນາະ. ໄມ້ແລກພາດເນາະ. ເຮົາຈະເປີດຫຼາຍໆຄູ່ເນາະ ເພື່ອເຮົາຈະບໍ່ໄດ້ເປີດໄປເປີດມາເນາະ. ໂອເຄ ເອາະຢ່າງດຽວ. ໂອເຄ ຂຶ້ນບາຍແລ້ວ ດຽວເຮົາລອງອີກເທື່ອໜຶ່ງເນາະ. ສັນຍານມາແລ້ວ. ຢ່າງທີ່ບອກເນາະ ວັນນີ້ເປັນ OTC ກະ ກຣາຟຄ່ອນຂ້າງຜັນຜວນເນາະ ແຕ່ກະໃຊ້ໄດ້ເນາະ ຢ່າງທີ່ເຮົາເບິ່ງຍ້ອນຫຼັງຜ່ານມາ ໂອກາດທີ່ບອກຜິດພາດແມ່ນມີໜ້ອຍ. ລອງເບິ່ງວ່າຈະລອດບໍ່. OTC ນີ້ຕ້ອງຈົນວິສຸດທ້າຍເນາະ. ຟຶບ ຟຶບ ຮຽບຮ້ອຍເນາະ. ບໍ່ເປັນຫຍັງເນາະ ຖືວ່າພາດໄປແລ້ວສອງ. ໃຊ້ເທຣດກັບກຣາຟປົກກະຕິເນາະ ຈະເປັນການດີເນາະ ສຳລັບມືໃໝ່ເນາະ. OTC ນີ້ມັນຈະສ່ຽງເນາະ ຢ່າງທີ່ເຫັນເນາະ ກຣາຟທະລຸແນວເນາະ. ເທຣນສ່ວນໃຫຍ່ຖືວ່າເປັນເທຣນຂາລົງເນາະ ຢ່າງທີ່ບອກເນາະ ຖ້າຊື້ລົງແລ້ວມັນຈະເປັນການດີກວ່າຊື້ ຖ້າສັນຍານເຊວເນາະ ຖ້າເປັນກາບປະເພດນີ້. ແຕ່ວ່າເຖິງວ່າເຮົາຈະໃຊ້ສະຄຣິບເນາະ ແຕ່ວ່າເຮົາເພື່ອລົດຄວາມສ່ຽງເນາະ ແມ່ນເຮົາຕ້ອງເລືອກຄືກັນເນາະ ສຳລັບມືໃໝ່. ເປັນຂາລົງຈັ່ງຊີ້ແມ່ນເນັ້ນຖ້າເຊວຢ່າງດຽວເນາະ. ບໍ່ຈຳເປັນຕ້ອງຊື້ຕາມທີ່ມັນບອກທຸກຢ່າງເນາະ ເພື່ອລົດຄວາມສ່ຽງເນາະ. ນີ້ ຖ້າເປັນເຊວນີ້ ໂອກາດຊະນະນີ້ມັນຈະມີຫຼາຍເນາະ. ບາຍນີ້ແມ່ນຊະນະກໍມີ ແຕ່ວ່າຈະພາດເນາະ ໂອກາດພາດ. ດີແທ້ແມ່ນຕ້ອງຖ້າຊື້ລົງຢ່າງດຽວເນາະ ນີ້ ຖ້າມັນບອກເປັນເຊວນີ້ ໂອກາດຊະນະມັນມີຫຼາຍເນາະ. ແຕ່ນີ້ເຮົາລອງກົດໃຫ້ເບິ່ງເນາະວ່າມັນໃຊ້ແນວໃດເນາະ ຄືຖ້າສັນຍານມາ ມັນບອກບາຍ ມັນຊື້ບາຍ ຖ້າເປັນເຊວແມ່ນກົດເຊວ ເພື່ອລົດຄວາມສ່ຽງເນາະ. ອີກຢ່າງໜຶ່ງເນາະ ໃນການໃຊ້ໂຕນີ້ ຖ້າເປັນເທຣນຂາລົງຈັ່ງຊີ້ ເຮົາເບິ່ງຈັ່ງຊີ້ ມັນຖ້າແຕ່ເຊວຢ່າງດຽວເນາະ. ແບບນີ້ກໍຊ່ວຍໄດ້ຄືກັນເນາະ ເພີ່ມເປີເຊັນການຊະນະໃຫ້ເຮົາເນາະ. ໂອເຄ ລອງເອົາໄປໃຊ້ເບິ່ງເນາະ. ຢ່າລືມເນາະ ໃຜສົນໃຈນີ້ແມ່ນຕ້ອງເຕີມຂັ້ນຕ່ຳແມ່ນ30 ຫຼຽນຂຶ້ນໄປເນາະ ເຖິງຈະໄລ່ສະຄຣິບໂຕນີ້ເນາະ. ແລ້ວກະຊ່ວງນີ້ແມ່ນເພິ່ນມີການແຈກໂບນັດ500%ເນາະ. ໂອເຄ ຈຸດເຂົ້າຂ້ອນຂ້າງມາຊ້າເນາະ ເພື່ອບໍ່ໃຫ້ຄລິບຍາວເກີນໄປ ດຽວເຮົາຕັດໄປຊ່ວງທີ່ພໍ້ຈຸດເຂົ້າເລີຍເນາະ. ດຽວເຮົາມາລໍ ໂອເຄ ດຽວໃໝ່ນີ້ເຮົາຈະລອງ3 ຫຼຽນເນາະ ລໍຖ້າມັນຫຍໍ້ລົງມາອີກກ່ອນ. ໂອ້ ຢ່າລືມເນາະ ຕ້ອງເບິ່ງເວລາດີໆເນາະ. ສຳລັບກໍລະນີມັນຂຶ້ນແບບນີ້ເກືອບພາດເນາະ ຕ້ອງປ່ອຍເນາະ ເພາະວ່າຖ້າເຮົາກົດທີ່ຈຸດນີ້ມັນຈະຂ້າມແທ່ງແນ່ເນາະ ມັນຈະບໍ່ຈົບໃນແທ່ງນີ້ເນາະ ມັນຈະເປັນແທ່ງໃໝ່. ປ່ອຍເນາະ ລືມສັງເກດ ກໍລະນີທີ່ເຮົາຈະຊື້ໄດ້ ມັນຕ້ອງຢູ່ລະຫວ່າງ30 ວິລົງມາເນາະ ຖ້າເກີນນີ້ແມ່ນປ່ອຍ ເພາະວ່າມັນຈະເປັນແທ່ງໃໝ່ແຫຼະ. ປ່ອຍເນາະ ສະແດງວ່າອໍເດີນີ້ເຮົາປ່ອຍໄປ. ໂອເຄ ດຽວເບິ່ງກາບກ່ອນ ລໍມັນຫຍໍ້ ຈະລອງຊັດໄປຈັກ4 ຫຼຽນເນາະ ລໍຫຍໍ້ໄປກ່ອນ ຫຍໍ້ລົງອີກນິດໜຶ່ງ ຫຍໍ້ລົງອີກ ໂອເຄ ໄປເລີຍ. ຄ່ອນຂ້າງສ່ຽງເນາະ OTC ແຕ່ວ່າງານນີ້ມັນສ່ຽງຢູ່ແລ້ວເນາະ ຕ້ອງວັດ. ຖ້າເບິ່ງຈະໄຫວບໍ່ ຍັງບໍ່ແນ່ນອນເນາະ ຖ້າຍັງບໍ່ຈົບແທ່ງເນາະ ສາມາດດີດໄດ້ທຸກເວລາ. ນີ້ ໂອເຄ ປະມານນີ້ເນາະ. ຖືວ່າການໃຊ້ອັນແບບນີ້ເນາະ ບອກບາຍກະກົດຂຶ້ນເນາະ ບອກເຊວແມ່ນກົດລົງ ເພື່ອລົດຄວາມສ່ຽງແມ່ນເຮົາຕ້ອງໄດ້ເບິ່ງກາບນຳເນາະ. ສຳລັບມືທີ່ເກົ່າແລ້ວເນາະ ຖ້າເປັນຂາລົງແບບນີ້ເນາະ ຖ້າເຮົາເຫັນວ່າມັນຊົນແນວອັນນີ້ແຫຼະ ເກີດຂຽວແລ້ວກະ ເຮົາກໍເບິ່ງວ່າໂອກາດທີ່ມັນຈະ ໜ້າຈະກັບໂຕແລ້ວ ເຮົາຈຶ່ງກົດຂຶ້ນໄດ້ເນາະ. ແຕ່ດີແທ້ແມ່ນມືໃໝ່ເນາະ ຖ້າເປັນເທຣນຂາລົງແບບນີ້ ແມ່ນແນະນຳໃຫ້ຊື້ ຖ້າອັນນີ້ຊື້ລົງຢ່າງດຽວເນາະ ໝາຍຄວາມວ່າຖ້າໄປຊື້ທີ່ຈຸດກັບຕົວທາງເທິງເນາະ ກັບຕົວລົງ ເຮົາຈະບໍ່ອອກກັບຕົວຂຶ້ນແບບນີ້ເນາະ. ຢ່າລືມເນາະ ບໍ່ມີເຕັກນິກໃດແນ່ນອນ100%ເນາະ ໂອກາດພາດມີເນາະ. ຕ້ອງຮັບຄວາມສ່ຽງໃຫ້ໄດ້ເນາະ ປ້ອງກັນຄວາມສ່ຽງແມ່ນບໍ່ໃຫ້ອອກໄມ້ໃຫຍ່ເນາະ. ສອງໄມ້ ເຮົາເທຣດໄປຊະນະໜຶ່ງ ສະເໜີໜຶ່ງ ເສຍສອງແຫຼະເນາະ. ສຳລັບການໃຊ້ງານສະຄຣິບກະຈະປະມານນີ້ເນາະ. ຖ້າໃຜສົນໃຈ ລອງສາມາດນຳໄປໃຊ້ໄດ້ເນາະ ເພື່ອເປັນແນວທາງໃນການຕັດສິນໃຈໄດ້ງ່າຍຂຶ້ນເນາະ. ຢ່າລືມເນາະ ສົນໃຈຕ້ອງເຕີມຂັ້ນຕ່ຳຢ່າງໜ້ອຍແມ່ນ 30 ຫຼຽນເນາະ ແລະເພິ່ນຈະສົ່ງສະຄຣິບໂຕນີ້ເນາະໃຫ້ທາງອີເມວ ເຊິ່ງສະຄຣິບໂຕນີ້ສາມາດໃຊ້ໄດ້ທັງດິຈິຕອລ ແລ້ວກະໄບນາຣີເນາະ. ຢ່າລືມເນາະ ເດືອນນີ້ນີ້ເພິ່ນຈະມີການໄລຟ໌ສົດທຸກໆວັນຈັນ, ພຸດ ແລ້ວກະວັນສຸກ ເວລາ 3 ໂມງຫາ 4 ໂມງເຄິ່ງເນາະ ທີ່ເພຈ Capital Bear Thailand ເນາະ ສາມາດໄປຫຼິ້ນກິດຈະກຳນຳເພິ່ນໄດ້. ຢ່າລືມໄປກົດຕິດຕາມເພຈຂອງເພິ່ນໄວ້ເນາະ ເພື່ອຈະບໍ່ພາດຂໍ້ມູນຂ່າວສານທີ່ສຳຄັນເນາະ ເປັນຕົ້ນແມ່ນກ່ຽວກັບການແຈກໂບນັດ ແລ້ວກະແຈກສະຄຣິບຕ່າງໆເນາະ. ແລ້ວກະສຳລັບຄລິບນີ້ແມ່ນບໍ່ໄດ້ຊັກຊວນໃຫ້ລົງທຶນເນາະ ເພາະວ່າການເທຣດບໍ່ໄດ້ເໝາະກັບທຸກຄົນເນາະ. ການເທຣດເໝາະສຳລັບຄົນທີ່ສາມາດຍອມຮັບຄວາມສ່ຽງໄດ້ເທົ່ານັ້ນເນາະ 18 ປີຂຶ້ນໄປເນາະ.